ເນາະ ທ່ານພໍ່ແມ່ພີ່ນ້ອງປະຊາຊົນລາວທັງຢູ່ນອກ ແລະ ຢູ່ໃນ, ກ່ອນອື່ນຂ້ານ້ອຍກໍຂໍກ່າວຄຳກາບຄາລະວະພະຜູ້ສ້າງສັບສິ່ງທັງປວງທັງຫຼາຍໃນໂລກນີ້ ແລ້ວກໍຂໍເຄົາລົບນັບຖື ແລະ ຂໍສະແດງຄວາມ ຝາກຄວາມຮັກແພງຄິດເຖິງໝູ່ຄູ່ເພື່ອນຝູງທີ່ເຄີຍຮູ້ຈັກກັນມາແຕ່ກ່ອນເນາະ ແລ້ວກໍທັງຢູ່ທາງເທນເນຊີ ແລ້ວກໍລັດຕ່າງໆທີ່ຜູ້ຂ້າໄດ້ຍົກຍ້າຍໄປມາ ນີ້ກໍເປັນຄົນແບບວ່າເປັນອົບພະຍົບທີ່ພະເນຈອນ ຄັນຊິເວົ້າໃນອະດີດຜ່ານມາແລ້ວກໍໄປຫຼາຍລັດຫຼາຍເມືອງ ອັນນີ້ກັບມາເຟຣສໂນອີກ. ດຽວນີ້ກໍຂໍອະໄພຫຼາຍໆ ໝູ່ຄູ່ເກົ່າແກ່ ກໍບໍ່ທັນໄດ້ແຈ້ງໃຫ້ຊາບຈັກຄົນວ່າໄດ້ມາຢູ່ນີ້ແລ້ວເດີ ສິດທິພອນຄົນເກົ່ານີ້ແຫຼະ ວ່າຊັ້ນນະ. ມື້ນີ້ກໍບັງເອີນໄປຕະຫຼາດກໍພົບພໍ້ກັນເລີຍ ໂອ້ຍ ວ່າເຈົ້າມາຢູ່ນີ້ບໍ່ ແລ້ວບໍ່ ວ່າຊັ້ນ. ເອົ້າ ມາແຕ່ດົນບໍ່ເຫັນບໍ່ອອກທີວີ ວ່າຊັ້ນນະ. ເພິ່ນວ່າ ໂອ້ຍ ກໍເຫັນຢູ່ວ່າເບິ່ງນຳຢູ່ ເບິ່ງຢູ່ທຸກມື້ ວ່າຊັ້ນນະ. ເອີ ຂອບໃຈເດີທີ່ເບິ່ງຢູ່ທຸກມື້ວ່າ ແລ້ວວັນນີ້ບໍ່ຮູ້ວ່າເຈົ້າມາຢູ່ນີ້ ກໍນຶກວ່າເຈົ້າຍັງຢູ່ພຸ້ນ ອັນສະກາຍເຂົ້າມາຊັ້ນດອກ. ບໍ່ແມ່ນ ອັນນີ້ມັນບໍ່ແມ່ນສະກາຍເນາະ ອັນນີ້ຕົວຈິງໄດ໋ນີ້ເດີ. ໝູ່ຄູ່ທຸກຜູ້ທຸກຄົນກະ ອັນນີ້ສິດທິພອນຕົວຈິງຫັ້ນແຫຼະ ແຕ່ວ່າມັນກະຊິໃຫ້ຄືແຕ່ເກົ່າ ແຕ່ຄາວເຄີຍຢູ່ນຳກັນກໍບໍ່ຄືດອກເນາະ ອາຍຸສັງຂານມັນຜ່ານແກ່ກາຍມາແລ້ວ ກໍເຖິງປານນີ້ແຫຼະ. ແນວໃດກໍຕາມເນາະ ອັນນັ້ນກໍເລື່ອງສ່ວນຕົວ. ບັດນີ້ກໍຊິມາເວົ້າເຖິງເລື່ອງສ່ວນລວມ ເລື່ອງຊາດບ້ານເມືອງຂອງພວກເຮົານີ້ວ່າ ເຮົາເຮັດວິທີໃດເຮົາຈຶ່ງໄດ້ ກໍບໍ່ຢາກເວົ້າວ່າເຮັດແນວໃດເຮົາຊິໄດ້ກັບລາວຕ່າວຄືນບ້ານເກີດເມືອງນອນຂອງເຮົາອັນນີ້ ເພາະວ່າຄັນຊິເວົ້າໂຕນີ້ ກໍຊິມີຫຼາຍຄົນຖາມມາວ່າ ເອົ້າ ຢາກເມືອກໍເມືອ ຊິຢູ່ເຮັດຫຍັງ ເພາະວ່າບໍ່ມີໃຜຫ້າມໄປຫວງນະ ວ່າຊິມີເງິນຊື້ປີ້ຍົນ ອັນມັນກໍຖືກຕ້ອງຢູ່ດອກ ເວົ້ານັ້ນກໍຖືກຕ້ອງ ແຕ່ວ່າຍຸກສະໄໝນີ້ນະວ່າໃຜເມືອໄດ້ກໍ ເຂົາເຈົ້າກໍເມືອແຫຼະ ເມືອຢູ່ກໍຫຼາຍແລ້ວນະ ຄືເວົ້າມາມື້ເຊົ້ານີ້ແຫຼະ ແຕ່ວ່າຜູ້ກິນຄືດອກພິທາຍ ເມືອຢູ່ພຸ້ນກໍຫຼາຍ ແຕ່ວ່າອັນນີ້ເຮົາຕ້ອງການຢາກໄດ້ການໂຮມລາວວ່າຊັ້ນເອົາໄປ ມັນເວົ້າມາແລ້ວກໍລາວໃນທົ່ວໂລກໃຫ້ເຕົ້າຕອມຮ່ວມກັນ ເພາະວ່າການອັນນີ້ທີ່ຈິງກໍບໍ່ແມ່ນ ຂ້ານ້ອຍເອງກໍບໍ່ແມ່ນນັກຕໍ່ສູ້ ບໍ່ແມ່ນນັກການເມືອງ ບໍ່ແມ່ນນັກໂຮມລາວ ຫຼືວ່າບໍ່ແມ່ນນັກຄົ້ນຄວ້າອີ່ຫຍັງ ພຽງແຕ່ວ່າອອກມາເປັນພິທີກອນໃນໂອກາດນີ້ ກໍເວົ້າໄປແລ້ວກໍຊີວິດຂອງຄົນເຮົາໃນຊົ່ວໄລຍະທີ່ວ່າຮອດຫຼັກຫົກແລ້ວນີ້ ກໍແປວ່າຕື່ນມື້ເຊົ້າເຫັນໜ້າຈະວ່າຍັງຫັ້ນແຫຼະເນາະ ເວົ້າແລ້ວກໍດີ ກໍແມ່ນຢູ່ດອກວ່າຫົວດຳໄປກ່ອນ ຫົວດອນຕາມຫຼັງກໍມີຢູ່ ແຕ່ວ່າຜູ້ຂ້າເອງນີ້ກໍ ອັນນີ້ກໍຮູ້ສຶກວ່າຂອບອົກຂອບໃຈ ຂອບຄຸນພະຜູ້ເປັນເຈົ້າທີ່ວ່າຮູ້ສຶກວ່າຍັງເຂັ້ມແຂງດີຢູ່ ອັນນ່າ ເຖິງວ່າອາຍຸອັນມັນເປັນພຽງແຕ່ຕົວເລກວ່າຊັ້ນເນາະ ແຕ່ວ່າເຫື່ອແຮງກໍຍັງຄ້າຍໆກັບວ່າລັກສະນະຄືເກົ່າຫັ້ນລະນະ. ເມື່ອເວລາທີ່ວ່າກ້າວຂຶ້ນມາ ຊີວິດຂອງຂ້ານ້ອຍນີ້ບໍ່ໄດ້ໃຊ້ຊີວິດເປັນການສ່ວນຕົວເພື່ອຄອບຄົວພໍ່ແມ່ຫຼາຍເທົ່າກັບວ່າ ຊັກເຊພະເນຈອນອອກຈາກບ້ານເກີດເມືອງນອນຜ່ານມາ ເພາະວ່າໄດ້ຢູ່ນຳພໍ່ນຳແມ່ພຽງແຕ່ອາຍຸພຽງແຕ່ 11 12 ປີ ກໍຫຼັງຈາກນັ້ນກໍແມ່ນເລີ່ມອອກຈາກພໍ່ແມ່ແລ້ວ. ແຕ່ລະຍຸກແຕ່ລະສະໄໝກໍບໍ່ຄືກັນ ມັນຜ່ານຜ່າມານີ້ນະ ຂ້ານ້ອຍເປັນຜູ້ທີ່ວ່າມີປະສົບການຫຼາຍທີ່ສຸດໃນຊີວິດນີ້ນະ ຈາກການວ່າເປັນອົບພະຍົບພາຍໃນປະເທດ ເປັນອົບພະຍົບຢູ່ໃນນອກປະເທດ ຮອດປັດຈຸບັນນີ້ກໍຍັງເປັນອົບພະຍົບຢູ່. ຄິດວ່າມື້ໜຶ່ງຂ້າງໜ້າ ຖ້າວ່າວຽກງານການໂຮມລາວນີ້ສຳເລັດແລ້ວ ກໍຊິໄດ້ກັບຄືນເມືອເປັນລາວຍຸກໃໝ່ ບໍ່ໄດ້ເປັນອົບພະຍົບໃດເວລານັ້ນ ແມ່ນບໍ່ອ້າຍ? ເຮົາຊິໄດ້ ເວລານີ້ເຮົາກໍແມ່ນແລ້ວອົບພະຍົບຫັ້ນນະ ເຮົາກໍເປັນລາວອາເມລິກັນແລ້ວແມ່ນບໍ່? ເອີ ເປັນລາວອາເມລິກັນແລ້ວ ເປັນລາວອາເມລິກັນແລ້ວ ບໍ່ຢາກເມືອກໍໄດ້ແລ້ວເດ້ ຫາກແຕ່ວ່າຄວາມຮູ້ສຶກຫັ້ນ ເປັນຫ່ວງ ຄວາມຮູ້ສຶກຫັ້ນຍັງມີ ຍັງຮູ້ສຶກວ່າ ເພາະວ່າເຮົາບໍ່ໄດ້ຢູ່ໃນແຜ່ນດິນບ້ານເກີດເມືອງນອນຂອງເຮົາແລ້ວ ກໍເລີຍຍັງຮູ້ສຶກວ່າ ໂອ້ ຍັງເປັນອົບພະຍົບຢູ່ວ່າຊັ້ນໄປ ແຕ່ທີ່ຈິງເຮົາກໍ ແມ່ນລະ ອາເມລິກັນຊິຕິເຊັນເຕັມຕົວແລ້ວວ່າຊັ້ນໄປນະ ຊື່ລະໂລດອັນນີ້ ແລ້ວກໍເພິ່ນກໍໃຫ້ກຽດເຮົາຢູ່ແລ້ວ ອັນນັ້ນ ເລື່ອງລັດຖະບານປະທານາທິບໍດີທຣຳ ຫຼືວ່າຜູ້ໃດຊິມາເປັນກໍແມ່ນລັດຖະບານ ແມ່ນປະທານາທິບໍດີຂອງເຮົາຄືເກົ່າຫັ້ນນະ ຄືເກົ່າ ເປັນຈັ່ງຊັ້ນດອກ ເພາະວ່າເຮົາມີສິດເລືອກຕັ້ງເດ້ ຮຽບຮ້ອຍ ຖ້າວ່າເຮົາຢາກເລືອກ ແຕ່ວ່າຢູ່ໃນປະເທດນີ້ບໍ່ມີໃຜບັງຄັບ ຖ້າເຮົາບໍ່ຢາກໄປກໍໄດ້ ເຮົາບໍ່ໄປ register for vote ກໍບໍ່ເປັນຫຍັງ ສິດຂອງເຮົາເອງຫັ້ນນະ ດີແລ້ວນີ້ເຂົາກໍໄປ ກໍວ່າໄປ ຄືນ້ອງເອງກໍໄປຫຼາຍປີແລ້ວແຫຼະ ໄປເລືອກຕັ້ງຫັ້ນນະ ແຕ່ວ່າ ເປັນຄົນອາເມລິກາ 100% ແລ້ວລະ ອັນນີ້ກໍດີ ແຕ່ ເຮົາຕ້ອງຮູ້ຈັກ ເຮົາຕ້ອງຮຽນຮູ້ ເຮົາຕ້ອງຮຽນຮູ້ຫຼັກການປະຊາທິປະໄຕ ເຮົາຕ້ອງໄປໃຊ້ສິດໃຊ້ສຽງຂອງເຮົາຫັ້ນບໍ່ ຖ້າເຮົາບໍ່ໄປເລືອກຕັ້ງ ຜູ້ທີ່ເຮົາມັກ ເຮົາກໍແປວ່າສະຫຼະສິດເຮົາໄປ ມັນເຖິງເຮົາໄປແລ້ວ ຜູ້ທີ່ເຮົາມັກ ເຮົາປ່ອນບັດເລືອກ ເຮົາປ່ອນບັດເຮົາແລ້ວ ຖ້າວ່າຜູ້ອື່ນຫຼາຍກວ່າເຮົາ ມັກຜູ້ອື່ນອີກ ກໍໄດ້ແກ່ຜູ້ອື່ນ ແລ້ວແຕ່ອັນນັ້ນ ມັນກໍ ເຮົາກໍບໍ່ວ່າຫຍັງ ເຮົາກໍບໍ່ໄດ້ເສຍໃຈ ແລ້ວແຕ່ ເພາະວ່າຜູ້ໃດມາເປັນປະທານາທິບໍດີຂອງອັນສະຫະລັດອາເມລິກາ ກໍເປັນປະທານາທິບໍດີເຮົາຄືເກົ່າ ແລະ ເພິ່ນກໍເປັນອາເມລິກັນຄືເກົ່າແຫຼະ. ເພາະສະນັ້ນແລ້ວວ່າ ເລື່ອງການທ້ອນໂຮມ ເລື່ອງການອັນນັ້ນໂຮມກັນນີ້ນະ ບໍ່ວ່າແຕ່ລາວເຮົາດອກ ທຸກໆຊາດເຂົາມີຍຸກຂອງເຂົາ ຍຸກແຫ່ງການໂຮມກັນ ແມ່ນບໍ່? ບາງຄົນວ່າເປັນເສັ້ນຊາດອາເມລິກາແລ້ວ ເປັນຫຍັງຈຶ່ງຈະເມືອລາວ? ເປັນຫ່ວງ ເປັນຫ່ວງພໍ່ແມ່ພີ່ນ້ອງປະຊາຊົນ ຄິດຮອດຄິດເຖິງ ຄິດຮອດຄິດເຖິງ ການຫາຢູ່ຫາກິນ ບ່ອນເຄີຍຢູ່ເຄີຍໄປ. ອັນນັ້ນແຫຼະ ມັນສະບາຍຫົວໃຈບ້ານເຮົາເມືອ ແຕ່ວ່າຖ້າເຮົາໂຮມກັນໄດ້ແລ້ວ ເຮົາເມືອຢູ່ພຸ້ນແລ້ວກໍ ເຮົາເມືອພຸ້ນແລ້ວ ເຮົາກໍຍັງຄິດຮອດພີ້ຢູ່ເດ້ ເຮົາຢູ່ຫຼາຍປີ ເດ້ ເຮົາຈະມາ ເຮົາກໍມາ ແຕ່ວ່າເຮົາຢາກເຮັດໄດ້ຄືແບບນັ້ນ ທ່ຽວໄປທ່ຽວມາ ບໍ່ໄດ້ມີການອັນທີ່ວ່າ ຄືວ່າເມືອຢູ່ພຸ້ນ ໂອ້ຍ ກາຍ 30 ມື້ແລ້ວຊິໄລ່ເອົານັ້ນອັນນີ້ ບໍ່ຢາກໃຫ້ເປັນ ມັນບໍ່ວ່າແຕ່ເຮົາເດ້ ຄັນໄດ້ເມືອແລ້ວນະ ຄືລູກຄືຫຼານເຮົາຈະມາ ກໍໄດ້ມາຄືກັນເດ້ ເພາະວ່າພໍ່ຢູ່ພຸ້ນ ແມ່ຢູ່ພຸ້ນ ລູກຫຼານ ຄັນເຮົາໂຮມກັນແລ້ວ ຄັນເຮົາໂຮມກັນແລ້ວກໍໄດ້ ບໍ່ແມ່ນວ່າຊິຈຳແນກວ່າມຶງຢູ່ພຸ້ນແລ້ວບໍ່ໃຫ້ໄປ ມຶງ ກູຢູ່ພີ້ແລ້ວບໍ່ໃຫ້ມາ ບໍ່ແມ່ນເດ້ ເພາະເປັນລາວສອງຊາດ ເປັນເຮືອນສອງຫຼັງຄືເພິ່ນເວົ້າເດ້ ແຕ່ເຮົານີ້ມັນກໍເປັນສອງຊາດແລ້ວເດ້ ແຕ່ວ່າການໄປການມາມັນຊິສະດວກກວ່າເກົ່າ ມັນຊິສະດວກກວ່າເກົ່າ ດ້ານເຈ້ຍດ້ານສໍ ວ່າຊັ້ນເນາະ ດ້ານໜັງສືເດີນທາງ ແມ່ນແຫຼະ ມັນຊິສະດວກກວ່າເກົ່າ ແຕ່ເລື່ອງຄ່າປີ້ຍົນນັ້ນກໍບໍ່ຄັນວ່າກັນໄດ້ ທຳມະດາອັນນັ້ນນະ ຂອງທຳມະດາ ລາງເທື່ອພັດອົງການເຮົາມີ ມັນມີຢູ່ ອົງການຊ່ວຍເຫຼືອທາງລາວມາຮຽນ ມາຮ່ຳມາຮຽນ ບໍ່ໄດ້ຈ່າຍດອກ ເພິ່ນຈ່າຍເອງ ກໍບາງເທື່ອມັນກໍມີ ອັນນັ້ນມັນຂອງເລື່ອງຂອງລັດຖະບານ ຂອງເລື່ອງລັດຖະບານ ດຽວນີ້ກໍລັດຖະບານ ສປປ ລາວ ເຂົາດຽວນີ້ເຂົາກໍສົ່ງຄົນໄປຮ່ຳໄປຮຽນຄືກັນ ນັ້ນ ເຮົາກໍບໍ່ໄດ້ຕິບໍ່ໄດ້ວ່າເຂົາ ບໍ່ໄດ້ຕິນະ ມັນກໍດີໝົດນັ້ນແຫຼະ ແຕ່ວ່າມັນກໍມີບາງສິ່ງບາງຢ່າງທີ່ວ່າ ຄວາມທີ່ວ່າເຮົາຍັງບໍ່ເຈັບອົກເຈັບໃຈ ຄືວ່າເຮົາຍັງໂຮມກັນບໍ່ໄດ້ນີ້ແຫຼະ ນີ້ລະຕົວສຳຄັນຂອງ ຊາດຂອງເຮົາຍັງບໍ່ທັນມີກຽດສົມຄວນນີ້ແຫຼະ ບໍ່ທັນມີກຽດຊື່ສຽງ ສົມກັບວ່າຊາດລາວເຮົາເປັນຊາດທີ່ຍິ່ງໃຫຍ່ມາແຕ່ເກົ່າ ແລະ ເຄີຍກວ້າງໃຫຍ່ໄພສານ ສົມກັບວ່າ ຄັນເວົ້າຄວາມເກົ່າເລົ່າຄວາມຫຼັງ ກະນ້ຳຂອງຜ່ານໄດ້ຜ່າທາງກາງ ບໍ່ ອັນນີ້ກະບໍ່ໃຫ້ຂັດຂ້ອງຂັດໃຈຜູ້ໃດຜູ້ໜຶ່ງ ເພາະວ່າອັນນີ້ກະມັນຈື່ບໍ່ລືມເດ້ ຢູ່ໃນປຶ້ມ ປ.ປ. ຫັ້ນນະ ນີ້ແຫຼະ ສິລິພອນ ເປັນຈັ່ງຊັ້ນ ຂ້ອຍມາຄິດໄປມາແລ້ວຫັ້ນ ໝົດໂລກນີ້ຢາກໄປຫາເມືອງລາວນະ ໝົດໂລກຢາກຍື່ນມືໄປຫາ ບໍ່ໄດ້ຢາກໄປແລ້ວ ເຂົາໄປແລ້ວດຽວນີ້ ບໍ່ພື້ນ ບໍ່ພື້ນ ອັນນີ້ນະ ຄົນລາວເຮົາເປັນຫຍັງລິດສະຫຍາກັນ ຂ້ອຍກໍງຶດອັນນີ້ນະ ເປັນຫຍັງຈຶ່ງວ່າມຶງເຮັດບໍ່ໄດ້ດອກ ກູເຮັດບໍ່ໄດ້ດອກ ກູຊິເຮັດໄດ້ ອັນນີ້ປ່ອຍກັນດ່າກັນ ເປັນຫຍັງຄືບໍ່ຄິດ ເຮົາເປັນລາວ ອັນນີ້ໝາຍຄວາມວ່າແຕ່ລະກຸ່ມກໍມີແຕ່ຢາກໃຫ້ໝູ່ມາໂຮມກັບໂຕ ນັ້ນແຫຼະ ອັນນີ້ເຮົາກະ ບາງໝູ່ເວົ້າໃຫ້ເຮົາກະແມ່ນຢູ່ ແມ່ນໝູ່ກໍຢາກໃຫ້ໄປໂຮມທີ່ໂຕ ກໍຄື ແຕ່ວ່າສິ່ງທີ່ຕົວເຮົາເຮັດນີ້ມັນ ບ້ານເຮົານີ້ບໍ່ຢາກໃຫ້ໝູ່ມາໂຮມກັບເຮົາຫວາ ເຮົາປະກາດການໂຮມ ເຮົາກໍປະກາດລວມລາວ ເຮົາກໍບໍ່ໄດ້ເຈາະຈົງວ່າບໍ່ມາບໍ່ໄດ້ເດ້ ຈັ່ງຊັ້ນຈັ່ງຊີ້ ຄືເຂົາເຮັດບໍ່ໄດ້ ບໍ່ແມ່ນວ່າໃຫ້ມາໂຮມໃນສະຖານີນະ ບ່ອນໜ້ອຍໆນີ້ມາໂຮມບໍ່ໄດ້ເດ້ ເລື່ອງໂຮມຫັ້ນນະ ປະກາດມາຫຼາຍຄັ້ງແລ້ວເດ້ ຢູ່ອາເມລິການີ້ກໍໂຮມອາເມລິກາ ຢູ່ຝຣັ່ງກໍໃຫ້ໂຮມຢູ່ຝຣັ່ງ ລາວຝຣັ່ງ ລາວຝຣັ່ງ ຂ້ອຍເປັນລາວ ລາວຝຣັ່ງແຊ ບາດນີ້ຢູ່ຄານາດາ ຂ້ອຍກໍລາວ ເປັນລາວ ລາວແຄນາດຽນ ລາວຄານາດາ ຂ້ອຍຢາກເມືອລາວ ໝົດທຸກຄົນເວົ້າຄວາມດຽວນີ້ ຂ້ອຍຈະເປັນລາວຄືເກົ່າເຮົາ ງ່າຍທີ່ສຸດພໍ່ແມ່ພີ່ນ້ອງ ບ່ອນທີ່ວ່າຄົນລາວບໍ່ຢາກໄປໂຮມ ຄືຊິແມ່ນລາວຫວຽດນາມິສ ຄືຊິບໍ່ຢາກໄປ ອັນນັ້ນກໍແລ້ວແຕ່ເຂົາດອກ ເຮົາບໍ່ສົນດອກ ແຕ່ວ່າມັນມີຢູ່ແລ້ວໃດ໋ ຄົນລາວເຮົາຢູ່ພຸ້ນມັນມີແລ້ວ ຢູ່ຈີນມັນມີແລ້ວ ແຕ່ວ່າເຂົາເຈົ້າຍັງບໍ່ທັນສຳນຶກເຖິງວ່າເຂົາເປັນໃຜ ເລື່ອງຈີນເລື່ອງຫວຽດຫັ້ນນະ ມັນບໍ່ມີບັນຫາດອກ ພໍ່ແມ່ພີ່ນ້ອງ ຖ້າບໍ່ເຊື່ອຂ້ອຍລອງເບິ່ງແມ ຈີນມັນກໍຢູ່ປະເທດຕ່າງຫາກ ຫວຽດນາມມັນກໍຢູ່ຕ່າງຫາກ ແຕ່ເວລານີ້ມັນມາຫຍັງ ມາຢູ່ປະເທດລາວເຮົາ ເພາະມັນມີມາຕາມສາຍເດ້ ຖ້າບໍ່ມີສາຍ ບໍ່ມີເລື່ອງ ເຂົາເຈົ້າກໍບໍ່ມາເດ້ ໃຫ້ຄິດເອົາຈັ່ງຊັ້ນຊະ ພໍ່ແມ່ພີ່ນ້ອງ ຖ້າວ່າເຮົາລວມກັນໄດ້ນີ້ນະ ເຮົາເມືອແລ້ວເຂົາເຈົ້າຊິເຮັດຈັ່ງໃດ ເຮົາບໍ່ໃຫ້ໄປຢູ່ ເຂົາກໍບໍ່ມີໃຜຢູ່ໄດ້ນະ ສະເໜີພຸ້ນນະ ອົງການສະຫະປະຊາຊາດ ເອົາ ຢູ່ປະເທດໃຜປະເທດມັນເດີ ລາວລວມລາວແລ້ວຄາວນີ້ ມາແລ້ວ ອັນນີ້ຕາມ ຄັນຜິດກໍຖິ້ມເນາະ ຕາມຈິນຕະນາການຂອງນ້ອງຄິດວ່ານີ້ ບໍ່ມີໃຜດອກຢາກໜີຈາກບ້ານເກີດເມືອງນອນຂອງຕົວເອງ ຄືນອນຄືເຖິງ ແຕ່ວ່າເຂົາມາ ພວກຈີນ ພວກຫວຽດນາມ ເຂົ້າມາຢູ່ໃນແຜ່ນດິນລາວເຮົາທຸກມື້ນີ້ ເຮົາກໍຮູ້ ເຂົາກໍບໍ່ໄດ້ມານັ່ງຢູ່ນອນກິນ ເຂົາມາ ເຂົາກໍເຮັດກິນທຳກິນ ມາສ້າງສາປະເທດຊາດບ້ານເມືອງ ເຮັດກິນທຳກິນ ແລ້ວເປັນຫຍັງເຂົາຈັ່ງມາ ກໍເໝືອນກັບເຮົາເອງ ເປັນຫຍັງຈັ່ງອອກຈາກບ້ານເກີດເມືອງນອນມາ ແຕ່ວ່າເຂົາມາພາຍໃຕ້ສະພາບການແບບໜຶ່ງ ເຮົາມາພາຍໃຕ້ສະພາບການແບບໜຶ່ງ ແມ່ນບໍ່? ມັນເປັນ ອັນນີ້ນ້ອງຄິດວ່າມັນເປັນແບບນັ້ນນະ ເພາະຄົນຈີນມາ ເຂົາເຈົ້າກໍມາສ້າງມາສາ ຖ້າວ່າເຮົາເມືອແລ້ວ ເຮົາບໍ່ຢາກໃຫ້ເຂົາເຈົ້າຢູ່ ມັນກໍເປັນຂອງເຮົາຄືເກົ່າ ແລ້ວ ມັນບໍ່ທັນມີໃຜສຳພາດເຂົາຈັກຄົນເລີຍ ວ່າເປັນຫຍັງເຈົ້າຈັ່ງມາ. ບໍ່ໄດ້ເຫັນຂ່າວ ຂ່າວເອເຊຍເສລີກໍບໍ່ໄດ້ສຳພາດເຂົາ. ບໍ່ໄດ້ຂ່າວຈັ່ງຊັ້ນຈັກ ເທື່ອ. ພວກທີ່ວ່າພວກຈີນ ພວກຫວຽດນາມທີ່ມາຕັ້ງຖິ່ນຖານຢູ່ບ້ານເຮົານະ. ແຕ່ລາວເຮົານີ້ມັນບໍ່ລວມກັນນີ້ນະ. ແຕ່ວ່າລາວເຮົາຍັງມີອະຄະຕິຢ່າງໃດຢ່າງໜຶ່ງຢູ່ ຍັງບໍ່ຄຳນຶງເຖິງວ່າໂຕເອງເດ້ຍັງພັດພາກຈາກບ້ານເກີດໂຕເອງມາ ແລະ ດ້ວຍເຫດໃດ? ບັດນີ້ຄັນເຮົາຖາມມາເຖິງຕົວນີ້ແຫຼະ ຖ້າເຮົາຖາມເຂົາ ເປັນຫຍັງເຈົ້າຈັ່ງມາຢູ່ປະເທດລາວນີ້ ບໍ່ແມ່ນແຜ່ນດິນບ້ານເກີດເມືອງນອນຂອງເຈົ້າ? ບັດນີ້ສົມມຸດວ່າອາເມລິກາຖາມເຮົາ ເປັນຫຍັງເຈົ້າຈັ່ງມາຢູ່ນີ້ ບໍ່ແມ່ນເຈົ້າບໍ່ໄດ້ເກີດຢູ່ນີ້? ແຕ່ວ່າພວກເຮົາ ເຮົາອະທິບາຍໃຫ້ແລ້ວ ແລະ ທົ່ວໂລກຮັບຮູ້ແລ້ວວ່າເປັນຫຍັງເຮົາຈັ່ງມາອິນໂດຈີນ ອັນນັ້ນ. ແຕ່ນັ້ນຫັ້ນ ບ້ານເຮົາມັນແຕກອີ່ຫຼີເດ້ຕອນນັ້ນ. ຫັ້ນແຫຼະ ແຕ່ວ່າອັນນີ້ ຄັນວ່າເຮົາຖາມເຂົາ ເຂົາກໍອາດຈະມີເຫດຜົນອະທິບາຍໃຫ້ເຮົາຄືກັນ. ເຂົາບໍ່ອະທິບາຍດອກ. ວ່າພວກຈີນພວກຫວຽດນາມຫັ້ນໃດ ພວກຈີນເຂົາຈະມາສ້າງສາປະເທດຊາດບ້ານເມືອງ ຂ້ອຍຈະສ້າງສາປະເທດຊາດບ້ານເມືອງຫວຽດນາມ ກໍຂ້ອຍມານຳເຈົ້າ ມາຊ່ວຍເຈົ້າເຮັດເຈົ້າ. ເພາະວ່າເຂົາເຈົ້າສາຍກັນມາເທົ່າໃດ. ຖ້າວ່າເຂົາເຈົ້າໃຫ້ເຫດຜົນແບບນີ້ ເຮົາກະນັກກະນຽມຄີງຕົວເອງແລ້ວວ່າຊິໄລ່ເຂົາໜີ ເຂົາມາສ້າງຊ່ວຍເຮົາ ຖ້າວ່າມັນເປັນແບບນີ້ຫວາ. ມັນບໍ່ຍາກນະ ສິລິພອນ. ຖ້າວ່າເຮົາເມືອປຶບ ຫວຽດນາມບໍ່ເມືອເນາະ ຍົກຕົວຢ່າງເນາະ ເຮັດຈັ່ງໃດເຮົາກໍຕ້ອງເອົາອອກສາກ່ອນເວລານັ້ນນະເນາະ. ຂ້ອຍຮັກເຈົ້າ ຂ້ອຍບໍ່ວ່າຂ້ອຍຊິຖິ້ມເຈົ້າ ຫວຽດນາມ. ຂ້ອຍຈັດລະບຽບກ່ອນ. ຂ້ອຍຈັດລະບຽບປະເທດຂອງຂ້ອຍໃຫ້ມັນໄດ້ກຳລະບຽບຮຽບຮ້ອຍສາກ່ອນ. ແນວນີ້ມັນກໍຄື ທັງຍົກຕົວຢ່າງ ເຂົາຂໍຕັ້ງລັດຖະບານຮຽບຮ້ອຍສາກ່ອນ. ເຂົ້າຕາມປ່ອງລ່ອງຕາມທາງ. ເຂົ້າຕາມປ່ອງລ່ອງຕາມທາງສາກ່ອນ. ແລ້ວຂ້ອຍຈະປະກາດເອົາເຈົ້າເຂົ້າມາ. ບ້ານມີຄື ເຮືອນມີຄືມີແປ. ບາດນີ້ເຂົ້າມາປຶບ ເອົາ ໃຜຊິເປັນ citizen ລາວ? ເຈົ້າຕ້ອງເຮັດສິດບັດ citizen ລາວເຂົ້າມາ. ຂ້ອຍຮັບ ອັນນີ້ນະ. ຈີນຄືກັນ ຫວຽດນາມຄືກັນ. ເຮົາບໍ່ໄດ້ຖິ້ມ. ຈີນກໍອ້າຍນ້ອງກັນ ຫວຽດນາມກໍອ້າຍນ້ອງກັນ. ຂໍໃຫ້ເຮັດຕາມປ່ອງລ່ອງຕາມທາງ ໃຫ້ມັນຖືກຕ້ອງຕາມກົດໝາຍ. ໃຫ້ຄົນລາວ ໃຫ້ຄົນລາວກໍຄ່ອຍຮ່ວມກັນສາກ່ອນ. ກ່ອນອື່ນ ໃຫ້ຍຸກ ເປັນຍຸກໃໝ່ອັນດຽວກັນ ຄືກັນ. ພວກຂ້ອຍຂໍຄວາມສະດວກສະບາຍໃຫ້ພວກຂ້ອຍຮ່ວມກັນໄດ້ສາກ່ອນ. ຂ້ອຍບໍ່ໄດ້ຖິ້ມຈີນ ຫວຽດນາມ. ເຈົ້າຢາກມາສ້າງຫຍັງ ບໍ່ໄດ້ລັງກຽດຊາດຕ່າງດ້າວ ຕ່າງແດນຢາກມາ. ບໍ່ວ່າແຕ່ຫວຽດນາມ ແຕ່ລາວ ແຕ່ຈີນນະ ທົ່ວໂລກຢາກມາ ທົ່ວໂລກຢາກມາຢູ່ກໍມາ. ແຕ່ເວລາ ມາໃຫ້ຢູ່ນຳກຳມືເຮົາເດ້. ຄັນມາແບບທຳມະດາມາຄືເກົ່າ ບໍ່ໄດ້ ບໍ່ໃຫ້ມາເດ້. ສະຫຼຸບຄວາມແລ້ວກໍຄືກັບວ່າຄົນທົ່ວໂລກມາຢູ່ອາເມລິການັ້ນແຫຼະເນາະ. ນັ້ນແຫຼະ. ເຮົາເຄົາລົບນັບຖືກົດໝາຍຂອງບ້ານເມືອງເພິ່ນ. ຄັນວ່າຜິດກົດໝາຍໄປ ເຂົາກໍຈັບເຈົ້າເດ້. ເຂົາກໍຈະສົ່ງເຈົ້າເມືອເດ້ ບໍ່ເຮັດຂ້າເຈົ້າດອກ. ແຕ່ວ່າດຽວນີ້ບໍ່ເປັນຈັ່ງຊັ້ນແມ່ນບໍ່? ບໍ່. ຕາມໄດ້ຍິນຂ່າວແມ່ນບໍ່? ບໍ່. ຕາມອອກໃນຂ່າວ ໃນເຟສບຸກ ໃນອິນເຕີເນັດ. ນັ້ນແຫຼະ. ໃນເວັບໄຊ ໃນອອນລາຍຫຍັງກໍແປວ່າມັນບໍ່ເປັນຄືເຮົາເວົ້ານີ້. ບໍ່. ເພາະສະນັ້ນຢາກຈັດລະບຽບສາກ່ອນ. ຈັດລະບຽບ ຄັນເຮົາບໍ່ຈັດລະບຽບໄປແລ້ວລວມກັນອີກຄືເກົ່າ ຈັກໜ້ອຍກໍໂຈມຕີກັນ ຂ້າກັນ ຍິງກັນອີກລະ ຈະຊິເຮັດໄດ້ຊັ້ນນະ? ແລ້ວເຮັດຈັ່ງໃດເຮົາຈະຮ່ວມໄດ້ລະ? ເພາະວ່າລາວເຮົາກໍບໍ່ສາມັກຄີກັນ. ນີ້ລະ ຈັ່ງວ່າເວົ້າຢູ່ແປບໆໆໆຢູ່ ຈັ່ງວ່າຮ່ວມໃຫ້ໂລກວ່າຕິ ຈັ່ງວ່າອົງການສະຫະປະຊາຊາດເພິ່ນປ້ອງກັນເຮົາລະ ເຮົາເຮັດ ໃຫ້ເຮົາເຮັດ ໃຫ້ເຮົາລວມ ນີ້ລະ ບ່ອນເຮົາລວມ ເພິ່ນໃຫ້ເຮົາລວມ ຈັ່ງວ່າຈຸດໝາຍປາຍທາງມັນຢູ່ນຳຫຼັງເຮົາຜູ້ຂ້ານີ້ລະ ມີຫຼັກຕົວນີ້ລະ ຈັ່ງວ່າມີຄວາມກ້າຫານ ມີຄວາມແກ່ນແຂງຕໍ່ພໍ່ແມ່ພີ່ນ້ອງປະຊາຊົນ. ຈັ່ງໃດກໍເອົາເປັນຄັ້ງສຸດທ້າຍວ່າຕິ. ຄັ້ງສຸດທ້າຍ ສະຕະວັດທີ 21. ມັນເປັນຈັ່ງຊັ້ນ ຕາມທີ່ໂຄງການລາວຍຸກໃໝ່ ສະຕະວັດທີ 21. ເຮົາກໍບໍ່ໜ້າເຊື່ອວ່າຊິໄດ້ ການທີ່ຄວາມພະຍາຍາມໂຮມລາວຂອງລາວເຮົາ ຊິມີເກີດມີຍຸກນີ້ຂຶ້ນມາ. ເຮົາບໍ່ໄດ້ຄິດຈັ່ງໃດ ທີ່ເຮົາມານັ່ງເວົ້າໃນທີວີ ເຮົາບໍ່ໄດ້ ບໍ່ແມ່ນມີແຕ່ສອງອ້າຍນ້ອງເຮົາ ແລະ ຫຼາຍໆສະຖານີ ເຂົາກໍບໍ່ໄດ້ຄິດຄືກັນ. ບໍ່ ສະໄໝແຕ່ກີ້ເຫັນບໍ່? ບໍ່ໄດ້ຄິດ ບໍ່ໄດ້ຄິດວ່າຊິລວມລາວກັນອີກ ແປວ່າແລ້ວໄປເລີຍລາວ. ສົມມຸດວ່າຖ້າບໍ່ມີແບບນີ້ ຍຸກນີ້ບໍ່ມາເຖິງ ການຄວາມກ້າວໜ້າແບບນີ້ບໍ່ເຖິງວ່າ ລູກລາວຫຼານລາວທີ່ວ່າບໍ່ໄດ້ຮູ້ບໍ່ໄດ້ຟັງ. ບໍ່ ແລະ ແມ່ນຫຍັງທີ່ເຂົາໄດ້ຍິນແຕ່ຂ່າວ 75 ມານີ້ ເຂົາກໍເຊື່ອຕາມຕົວນັ້ນໄປເລີຍ. ເຂົາຊິເຮັດຈັ່ງໃດ ສິລິພອນ? ເຂົາເຈົ້າກຳແລ້ວດຽວນີ້ນະ ເອົາແຕ່ກົດໝາຍບ້ານເມືອງປະເທດອື່ນມາໃຊ້ ເອົາກົດໝາຍບ່ອນນັ້ນມາໃຊ້ ເອົາກົດໝາຍບ່ອນນີ້ມາໃຊ້ ໂຕລະເປັນລູກນ້ອງເຂົາແລ້ວບັດນີ້ ໂຕລະເປັນຂີ້ຕີນເຂົາແລ້ວບັດນີ້ ຊິເຮັດຈັ່ງໃດ ເຮົາຊິເຮັດຈັ່ງໃດ? ມີແຕ່ ຖ້າບໍ່ເຊື່ອລອງແມ. ມີແຕ່ພຽງແຕ່ໃຫ້ເອີ້ນວ່າເປັນປະທານປະເທດ. ເທົ່ານັ້ນ ປະທານປະເທດທີ່ເຊັດກົ້ນເຂົາຫັ້ນນະ ບັດສິດອຳນາດຄວາມເປັນເຈົ້າຂອງປະເທດລະບໍ່ ມັນບໍ່ມີ ບໍ່ມີແບບນັ້ນ. ບໍ່ ເຮົາບໍ່ຢາກໃຫ້ມີແບບນັ້ນ ພໍ່ແມ່ພີ່ນ້ອງ ເຮົາຈັ່ງຕາບຶກບືນໃສ່ພໍ່ແມ່ພີ່ນ້ອງ ໃຫ້ຄິດຊ່ອຍກັນຫັ້ນລະ. ຖ້າວ່າໄດ້ລວມລາວກັນຄັ້ງແລກ ລວມຫົວນີ້ນະ ໃຜຢາກໄດ້ຫຍັງກໍເອົາໂລດ ສະເໜີເອົາໂລດ ພໍ່ແມ່ພີ່ນ້ອງ. ສົມມຸດວ່າໂລກໂຮມໃຫ້ເຮົາໄດ້ ບໍ່ໄດ້ສົມມຸດແຫຼະ ເຮົາມີຄວາມແນ່ໃຈວ່າ 100% ແຫຼະ ມີແຕ່ວ່າເຮົາບອກບໍ່ໄດ້ວ່າມື້ໃດເດືອນໃດປີໃດ. ບໍ່ ກໍບອກບໍ່ໄດ້ ແຕ່ວ່າເຮົາແນ່ໃຈແລ້ວວ່າໂລກເພິ່ນໂຮມໃຫ້ເຮົາໄດ້. ແຕ່ວ່າເ ຮົາຊິບໍ່ໃຫ້ເປັນຄືເກົ່າຕິ? ບໍ່ ໂຍ ຄັນມັນລາວລວມລາວຄັກແນ່ ແລ້ວມັນກໍເອົາແກ່ນແຂງຄວາມມາເວົ້າ ນີ້ ໝາຍຄວາມວ່າບໍ່ໃຫ້ເປັນຄືເກົ່າ ປ່ຽນກັນເຂົ້າປ່ຽນກັນອອກຢູ່ນີ້ ບໍ່ໃຫ້ມີຕິ ໃຫ້ມັນສຸດທ້າຍເລີຍ ສຸດແນວ.